ບໍ່ແມ່ນ ຈ້າ ໄກ່ ກະລະໄລ ໂອ້ຍ ເອົາຄຳໜຶ່ງກ່ອນ ເອົາຄຳໜຶ່ງກ່ອນ ໄກ່ ບໍ່ ຄຳແລກຫະ ຈ້າ ຈ້າ ດຽວຄຳຕໍ່ໄປ ໄກ່ ໄກ່ເລີ ແມ່ນບໍ່ ຈ້າ ໄກ່ເລີ ຈ້າ ຮຽນຈົບແລ້ວບໍ່? ບໍ່ໄດ້ຮຽນ ບໍ່ໄດ້ຮຽນ ເອົາຜົວກ່ອນ ຜົວກ່ອນ ເອົາຜົວແລ້ວ ເອົາແລ້ວປະແລ້ວ ຊິເອົາໃໝ່ອີກບໍ່ຫົວ? ຍັງ ຍັງ. ຍັງ ຮະ? ເອົາ ທັກທາຍ ສະບາຍດີ ໂດຍ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ. ເອົາ ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ ຢູ່ບ້ານນ້ອງຫົວເພິ່ນ ພີ່ນ້ອງເອີຍ ຫາຊິເດີນທາງຂຶ້ນມາຮອດເຊໂປນ ພີ່ນ້ອງເອີຍ ຮອດແລ້ວ ຮອດແລ້ວເນາະ. ປາໂທ້ ບລັອກຈັກກ້ອນນີ້ຫົວ? 1,000 ກ້ອນ 1,000 ກ້ອນ ມັນຊິບໍ່ເຫຼືອບໍ່? ຮ້ານຄ້າເຈົ້ານີ້ ຮະ? ລຸງນະ ລຸງເຈົ້າບອກບໍ່ວ່າ 1,000 ກ້ອນ? ຈຳເຮືອນຫຼັງໜຶ່ງພຸ້ນໄດ໋ 1,000 ກ້ອນ. ໂທ້ ເນາະ ພີ່ນ້ອງ ໂອ້ 24 ຕົ້ນເນາະ ພີ່ນ້ອງເອີຍ 3 ແມັດ. ເບິດເທົ່າໃດນີ້ຫົວ? ຮະ? ເບິດເທົ່າໃດນີ້ ຊື້ນີ້? ຮະ? 7,660,000. 7 ລ້ານ. ແມ່ນ ທັງເສົາທັງດິນ ເກີນງົບບໍ່ຫົວ? ເກີນງົບບໍ່? ໄອ້ນີ້ບໍ່ ນ້ອງງົວ? ແມ່ນ ແມ່ນ ນ້ອງງົວ. ສະບາຍດີ. ໂດຍ ເຈົ້າເຄີຍເບິ່ງຄລິບເພິ່ນຢູ່ບໍ່? ບໍ່ເຄີຍ. ຈັກເປັນໃຜລາວ. ຄັ້ງແລກ ໂດຍ ເນາະ. ເປັນແນວໃດການເດີນທາງ? ຮະ? ເປັນແນວໃດການເດີນທາງ? ກະມ່ວນແດ່ ກະເມື່ອຍແດ່. ເມື່ອຍແດ່ຫຼາຍກວ່າ. ໂດຍ ປົນກັນໄປ. ໂດຍ ສະບາຍດີເດີ. ໂດຍ ສະບາຍດີເນາະ. ແນວນີ້ແຫຼະ ມາຮອດແລ້ວກໍເພິ່ນກໍປູໝ່ອງຢູ່ໝ່ອງພັກໝ່ອງເຊົາໃຫ້. ມາແຕ່ໃສກີ້ນີ້? ມາແຕ່ເຮືອນລຸງ. ມື້ໃດຊິຕັ້ງຊິຍໍນີ້ນະ? ບໍ່ຮູ້ ບໍ່ຮູ້. ຍັງບໍ່ພໍ ຍັງບໍ່ພໍ ໄດ້ແຕ່ອຸປະກອນ. ແມ່ນ. ເພິ່ນຊິເຮັດຫຍັງອັນນີ້? ເຮັດຮ້ານຄ້າ. ຊິຕັ້ງໝ່ອງໃດຮ້ານຄ້າ? ໂອ້ ວ່າຊິເຮັດໝ່ອງ ໂອ້ ເຮັດຢູ່ພີ້ບໍ່? ເຮັດຢູ່ພີ້ແລ້ວມັນຕິດທາງ ເຈົ້າເຮັດຢູ່ພີ້ ເພາະວ່າບໍ່ຄັກປານໃດ ເຂົາວ່າ. ອັນນີ້ກໍເອົາໄວ້ເຮັດເປັນໜ້າບ້ານກໍໄດ້. ອັນນີ້ເກາະອອກມາ ເກາະອອກມາພີ້ໂລດ. ເປັນຄັກ. ມີໃຜແດ່ເຂົ້າມາຫາມື້ນີ້? ຍັງບໍ່ມີໃຜເດ້. ເພິ່ນມາສົ່ງແຕ່ມື້ໃດອັນນີ້ນະ? ກໍແຕ່ມື້ເຈົ້າໄປສັ່ງພຸ້ນບໍ່? ໂອ້ ປະມານສີ່ມື້. ສີ່ມື້ແລ້ວ. ອໍ 1,000 ກ້ອນຕິ ພໍດີເບິດ 7 ລ້ານ. ເງິນທີ່ວ່ານັ້ນນະ ຈັກລ້ານ? ເຫຼືອຢູ່ 4 ລ້ານບໍ່? ເກີນງົບໄດ້ຊະເນາະ. ອັນຜູ້ໃຫຍ່ເພິ່ນໃຫ້ຕອນນັ້ນນັ້ນ 10 ລ້ານ ແລ້ວກໍຍັງເຫຼືອ 8 ລ້ານເນາະ. ໂອ້ ອັນບ່າວລາວມາເພີ່ມອີກ 5 ລ້ານນັ້ນກໍ ໂອ້ ເພິ່ນເອົາ ອາຈານລາວເອົາມາມອບເພີ່ມອີກບໍ່? ແມ່ນ. ໂອ້ ຕອນນີ້ງົບມີນຳເຈົ້າເທົ່າໃດຊະຕອນນີ້? ເບິດແລ້ວ. ເບິດແລ້ວ. ໂດຍ ຈ່າຍຄ່າໄມ້ຫັ້ນກະ 4 ລ້ານ. ຈ່າຍຄ່າໄມ້ 4 ລ້ານ. ໂອ້ 1,000 ກ້ອນນີ້ເກືອບແລ້ວເຮືອນເປັນດັງພຸ້ນເດ້ນີ້ເນາະ. ໂດຍ ມາ ເຈົ້າຄືສັ່ງມາຫຼາຍແທ້? ສະແດງວ່າເຮັດຮ້ານໃຫຍ່ອີ່ຫຼີ. ເຮັດຮ້ານ ເຮັດເຮືອນຈັ່ງຊັ້ນເນາະ. ເຮັດເຮືອນຊະ. ຮ້ານບໍ່ຈັກຕິ. ເສົາວັດສີ່ຕົ້ນໜຶ່ງ. ວ່າຊິສັ່ງອີກສອງຕົ້ນ. ສັ່ງອີກສອງຕົ້ນ. ແມ່ນ. ຈັນເພິ່ນວ່າຢາກໄດ້ຕົ້ນລະຊິໂອນເງິນມາໃຫ້ທາງເພິ່ນ. ເພິ່ນຊິໂອນເງິນມາເພີ່ມບໍ່? ແມ່ນ. ໂອ້ ດີໄດ໋ຊະ. ຊິເຮັດຫົກຕົ້ນ. ໂອ້ ຫົກຕົ້ນກໍຊ່ຳເຮືອນແລ້ວແຫຼະ. ອັນ 24 ຕົ້ນ ບລັອກ 1,000 ກ້ອນນະ ມັນເກີນ. ເອົ້າເນາະ. 500 ຍັງວ່າຫຼາຍຕິ. ເຮັດເຮືອນສະແຕວບລັອກມີແຕ່ 1,600 1,600 ຫຼື 500 ແລ້ວໄປເຮືອນເປັນດັງ ເສົາ 15 ຕົ້ນບໍ່ ຫຼືວ່າເສົາ 15 ຕົ້ນນະ ເຮືອນສະແຕວ. ໂດຍ. ອັນນີ້ເສົາສີ່ຕົ້ນ 1,000 ກ້ອນ. ຫາກໍມາຮອດເນາະ. ແມ່ນ ຫາຊິມາຮອດ. ກິນເຂົ້າລະ? ຍັງຢູ່. ກິນເຂົ້າກ່ອນ. ໄດ້ຫຍັງກິນ? ອັນຂົ້ວດັກແດ້. ຂົ້ວດັກແດ້. ດັກແດ້ອັນໂຕຂຽວໆໃນກົກອັນນັ້ນນະ. ຂີ້ເຫຼັກນະ. ກົກຂີ້ເຫຼັກນະ. ແຕ່ຄືວ່ານ້ອງພັດໄຊມີກັບເຂົ້າຢູ່ບໍ່? ມີຢູ່. ກິນຢູ່ນີ້ ກິນ ເຈົ້າຫິວ. ມີຫໍ່ສົ້ມຄົນລະຫໍ່. ມີຫໍ່ສົ້ມຄົນລະຫໍ່. ເພິ່ນເອີ້ນໝູ່ບ້ານຫຍັງຫັ້ນນີ້? ບ້ານຫຍັງນ້ອງຫົວ ລືມເລີຍ. ບ້ານແກ້ງທອງ. ບ້ານແກ້ງທອງ. ໃຜຫົວ? ເພື່ອນເປັນໄຂ້. ຮະ ເປັນໄຂ້ບໍ່? ບໍ່ ຄົນວຽງ. ເພິ່ນມາເກັບໜີ້ບໍ່? ມາແຕ່ໃສ? ມາແຕ່ໃສ? ດີເຈີ ດີເຈີກ່ອນໝູ່ນະ. ມາຂາຍຫຍັງ? ມາຂາຍຫຍັງ? ບໍ່ຮູ້ພາສາລາວ ເວົ້າພາສາຫວຽດນີ້ ຫົວ ເວົ້າພາສາຫວຽດນີ້. ບໍ່ຮູ້. ຮະ? ຈະບອກກ້ອງ ຈະບອກກ້ອງບໍ່? ບໍ່ ພຸ້ນລະເວົ້າກັບຜູ້ ນີ້ ລະເວົ້າພາສາຫວຽດ. ແກ້ວ ຖາມຫາຂະໜົມນຳລາວບໍ່? ຂ້ອຍຮູ້ ຮະ? ໂອ້ ລາວເວົ້າພາສາລາວເທິງໄດ້ບໍ່? ໄດ້. ລາວເວົ້າຫຍັງ? ຫຶ? ລາວເວົ້າຫຍັງ? ລຸງເພິ່ນບອກວ່າ ສຸອ້າຍຫັ້ນມາຖ່າຍອັນຊ່ວຍເຫຼືອເຮືອນຫັ້ນ. ລາວບໍ່ຮູ້ເລີຍ. ອໍ. ເຮົາແຮງແລ້ວເລີຍເຮົາ ມຶນຕຶບ. ໃຊ່ເຈົ້າ ອັນ ຮະ? ລູກເຄິ່ງແມ່ນບໍ່? ລູກເຄິ່ງຢູ່. ເຄິ່ງໆ ຊື່ໆ ບໍ່? ເຄິ່ງຫວຽດບໍ່? ເຄິ່ງຊື່ໆ ບໍ່ເປັນຫຍັງເນາະ. ພໍຊິຮູ້ແດ່. ເຮົາບໍ່ໄດ້ຢູ່ນຳພໍ່ນຳແມ່ນ້ອຍ. ຢາກໄດ້ນ້ຳເຊື້ອມາຊື່ ຫຼົງທາງມາ. ຫຼົງທາງເນາະ. ຖາມວ່າໄປຖ່າຍເຮັດຫຍັງ ເຂົາວ່າ ອໍ ຖ່າຍເຂົາ ອໍ ຊ່ວຍເຫຼືອ ເຂົາວ່າ ອໍ ໂດຍໆ ຊ່ວຍຫົວ ນາງຫົວ. ໂດຍ. ລາວຈະເຮັດງານອີກ. ໂດຍ ລາວມາຫຍັງລາວນະ? ມາຫຼິ້ນຊື່ໆ ລາວຢູ່ໂຮງງານນີ້ເດ້. ອໍ ລາວຢູ່ໂຮງງານນີ້. ມາເດັ່ນ ມາເດັ່ນ ມາຫາຜູ້ສາວບໍ່? ບໍ່ ລາວມາເອົາ. ແຕ່ຕອນນັ້ນກໍເຄີຍເຮັດວຽກລາວ ຊື້ມັນຕົ້ນ ແລ້ວກໍໄປຮັບຈ້າງເພິ່ນ. ອໍ ຖອຍໄປໃສນີ້ ຖອຍໄປ ຖອຍໄປນີ້ ໂອ້ຍ ຮ້າຍຫົວເດ້ນີ້ເນາະ. ຄືຢູ່ບໍ່ນິ່ງແທ້ມື້ນີ້ ຮະ? ເປັນແນວໃດຈິດໃຈເດນີ້ ຮະ? ບໍ່ໄດ້ເປັນຫຍັງ. ໂອ້ຍ ເຫັນຜູ້ບ່າວບໍ່? ເຫັນຜູ້ບ່າວແລ້ວ ຢ່າວ່າຂ້ອຍກໍຕາຍ. ອ່ະ ຫຍັບ ກໍບໍ່ໃກ້ ຢູ່ໃກ້ເນາະ. ຫຍັບໄປ ຫຍັບໄປ ເພິ່ນ ມີໄມ ໂດຍ FC ເພິ່ນກໍບໍ່ໄດ້ຍິນສຽງນະບໍ່ເນາະ. ຢູ່ກັນຈັກຄົນໃນເຮືອນນີ້? ສາມຄົນ. ສາມຄົນ. ແມ່ນ ສີ່ ແຕ່ວ່ານ້ອງໄປເຮັດວຽກແລ້ວ. ສາມແມ່ລູກບໍ່? ແມ່ນ. ອໍ ຝົນຕົກບໍ່ມື້ນີ້ນະ? ແມ່ນ ຝົນຕົກແຕ່ມື້ເຊົ້ານີ້. ອໍ ຕົກແຮງບໍ່? ບໍ່ໄດ້. ໃກ້ແລ້ວ ໃກ້ຊິເຂົ້າມາຍາກແລ້ວ ທາງບ້ານໜອງຫົວນີ້ພີ່ນ້ອງເອີຍ. ຍາມຝົນນີ້ ໂອ້ຍ ໂຄດລຳບາກເດ້. ເພິ່ນເປີດເລີຍຕິ? ແມ່ນ ໃກ້ແລ້ວ ເຫັນບໍ່ ເຫັນບໍ່ຮະ ເຫັນບໍ່ ຂ້ອຍເວົ້າຮະ ມັນຍ້ອຍເຂົ້າໄປແລ້ວເດ້ຮະ. ໃຜເຄີຍຖົມອັນດິນໃຫ້ສູງກວ່າຕາລາງເຮືອນ ເຫັນແຕ່ເຮືອນເຈົ້າແລ້ວຂ້ອຍ. ທີ່ຕ້ອງຖົມແຕ່ພຸ້ນ. ແມ່ນ ເພິ່ນຊິໄວ້ປ່ອຍປາເດ້. ໂອເຄ ໄປຊັກ ໂອເຄ ແບກລະໄກພາລະເຈົ້າ. ຄຸນຄູບໍ່? ເພິ່ນໄປຫຍັງ? ລາວໄປ ໄປຊື້ຫຍັງ? ເອົ້າ ມາ ມາ ມາເຮັດລາວເຮັດລາວ ມາກິນກັບເຂົ້າເຈົ້າລະຫະ. ອາຈໍ ອາຈໍ ໄດ້ເດ້ ພາສາຫວຽດ ພາສາຫວຽດບໍ່ ອາຈໍ? ຈັກແລ້ວ ໂອ້ຍ ກໍຫວຽດ ຫວຽດ ຫວຽດ ຫວຽດກັບອາຈໍບໍ່? ບໍ່ແມ່ນພາສາລາວເທິງບໍ່? ຫວຽດນະເຈາະ ອາຈໍ ໂຕມາ ໂຕມາ ກ່ອນຈໍ. ບ້ານເຮົາເອີ້ນໂຕມານະ. ເບິດແລ້ວບໍ່ໝາກແຕງນະຫົວ? ກະຊິເບິດແລ້ວ ເລີ່ມຊິເບິດແລ້ວ ຍັງອັນນ້ອຍໆ ບໍ່ໄດ້ ຄືວ່າເຄືອມັນຍັງງາມຢູ່. ບໍ່ໄດ້ເຂົ້າໄປເບິ່ງ ບໍ່ໄດ້ເຂົ້າ ເຂົ້າໄປເບິ່ງເນາະ ເນາະ ໝາກແຕງຂີ້ຖີ່ເດ້ນີ້. ມັນກະຍັງຢູ່ ຄົນຄືວ່າບໍ່ໄດ້ຂີ້ຖີ່ເນາະ ມາຍາມໃດກະຍໍແຕ່ເຂົ້າ. ມັນກະຍັງຢູ່ ພານ້ອງພັດໄຊເພິ່ນມາທົວກ່ອນພີ່ນ້ອງເອີຍ ມື້ນີ້ ທົວກ່ອນ ທົວເຊໂປນກ່ອນຈັກສາມສີ່ມື້ ຄັນຊິຢູ່ຮອດ ຄັນຊິຢູ່ຮອດ. ຍາມອື່ນຕື່ນເຊົ້າມາເມືອວ່າຈັ່ງ. ເຈົ້າຮູ້ຊື່ເພິ່ນນະບໍ່ນີ້ນ້ອງຫົວ? ບໍ່ຮູ້. ຊື່ວ່າພັດໄຊເດີ ຍັງໂສດ ບໍ່ແລ້ວເນາະ ບໍ່ໄດ້ໂສດບໍ່? ບໍ່. ຮະ? ບໍ່ໂສດ. ໂສດຫຼືບໍ່ໂສດ? ບໍ່ໂສດ. ບໍ່ໂສດເນາະ. ໂດຍ ໂອເຄ. ແຊບບໍ່? ແຊບ. ສວນໝາກແຕງລາວຄັກເນາະ. ແມ່ນ ສວນໝາກແຕງລາວເຂົ້າທາງກາງຈົນບໍ່ໄດ້. ໝາກອັນນ່າບໍ່ ນ້ຳມົດບໍ່? ໝາກນ້ຳມົດບໍ່ຫົວ? ໝາກນ້ຳມົດຫຼືໝາກຫຍັງ? ໝາກນ້ຳມົດ. ໝາກນ້ຳມົດ. ພາສາລາວເທິງເດ້ ເພິ່ນເອີ້ນໝາກຫຍັງ? ພາສາລາວເທິງເພິ່ນເອີ້ນໝາກຫຍັງລະບະ? ນ້ຳມົດຄືກັນ. ນ້ຳມົດຄືກັນ. ແມ່ນ. ໝາກນ້ຳນົມບໍ່ແມ່ນບໍ່ອັນນີ້? ໝາກນ້ຳນົມ ມັນກໍອັນດຽວກັນລະວ່າ ໝາກນົມ ນ້ຳນົມກັບໝາກນ້ຳມົດ. ມັນບໍ່ຄືເດ້. ຄົນລະອັນບໍ່? ຈັ່ງວ່າເນາະ. ໂອ້ໂຫ ໝາກນ້ຳນົມ. ໝາກນ້ຳນົມນະ. ໝາກແຕງເນາະ ມັນກໍຫຼາຍຢູ່. ພວກຖືພາບໍ່ມັກກິນ? ຈັ່ງວ່າເນາະ. ບໍ່ ບໍ່ ມັນເຫັນເອື້ອຍເຮົານະມັກຊື້. ໂອ້ ລະຖືພາ. ຈັ່ງວ່າ ຊື້ໄປກິນກໍບໍ່ຮູ້ຄືກັນວ່າຊື້ໄປເຮັດຫຍັງ ໜ້າຊື້ໄປກິນຫັ້ນແຫຼະ. ໝາກອັນດຽວກັນບໍ່ພີ່ນ້ອງ ໝາກນ້ຳນົມກັບໝາກນ້ຳມົດນັ້ນແຫຼະ. ໝາກແຕງມັນກໍຫຼາຍໜຶ່ງເນາະ. ໃຈ ຂອບໃຈ. ໝາກແຕງນີ້ເດ້ສະ ເພິ່ນເອີ້ນແນວໃດ? ມັນໄກ່. ຟັງດິ ເອົາບໍ່? ຫຍັງເກາະ? ມັນໄກ່. ເອົາໃໝ່ດູ. ມັນໄກ່. ກວ່າຄົນລາວ ໄກ່. ຈະຕ້ອງຫັນລີ້ນນຳໃດ ອັງກະໄລເລີຍ. ຈະເວົ້າໄດ້ ເອົ້າ ອັງກະໄລເລີຍ ຕ້ອງລີ້ນອ່ອນນະ. ແມ່ນບໍ່? ຫຍັງເກາະ ອັງກະໄລເລີຍບໍ່? ອັງກະໄລເລີຍ. ໄກເດີ ຈາງໄກເດີ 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 ເອົາແຕ່ລະຄຳ ຈ້າ ຈ້າ ໄກເດີ ໄກເອີ ບໍ່ແມ່ນ ຈ້າ ໄກເດີ ກະລະໄລ ໂອ້ຍ ເອົາຄຳໜຶ່ງກ່ອນ ເອົາຄຳໜຶ່ງກ່ອນ ໄກເດີ ບໍ່ ຄຳແລກຫະ ຈ້າ ຈ້າ ດຽວຄຳຕໍ່ໄປ ໄກເດີ ໄກເດີ ຈ້າ ໄກເດີ ຈ້າ ໄກເດີ ຈ້າ ໄກເດີ ໄດ້ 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 ຈ້າ ໂອ້ຍ ບໍ່ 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 ຈ້າ ໄກເດີ ກະລະໄລ ພາສາອັງກິດກໍກະຈອກ ໂອ້ຍ ພໍແລ້ວ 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 ມັນຊິເດາະເທາະກວ່ານີ້ ບໍ່ໄດ້ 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 ຈ້າ ໄກເດີ ໄປແລ້ວ ເຈົ້າບໍ່ໄດ້ສີດຢາແຕ່ວ່ານີ້? ບໍ່ ບໍ່ໄດ້ໃສ່ຜູໃສ່ຫຍັງບໍ່? ບໍ່ ແມ່ນຫຍັງຊິໄດ້ກັດເດີຫັ້ນນະ ໃສ່ໃຈຢ່າງດຽວ. ສຸກແລ້ວບໍ່ໝາກນີ້ນະ? ສຸກມັນກໍເປັນນັ້ນລະຫວາ. ບໍ່ເອີຍ ມັນຂຽວລືມ. ເອົ້າ ມັນອອກສີ ມັນຕ້ອງອອກມ່ວງໆ ລະວະ. ມັນອອກສີຂາວແມ່ນບໍ່? ມັນສຸກກະ ບໍ່ຮູ້. ແກງລະຫວານເນາະ. ຈາໄກເລີຍ ໂອ້ ຕິດປາກເລີຍ. ເປັນໄຂ້ບໍ່? ໃຜເປັນຄົນເຮັດ? ທັງບ່າວບຸນ ສາລະວັນ ແລ້ວກະທີມງານສົມທົບກັນນັ້ນລະ. ເຮືອນຄົງເຮືອນຄົວ ຫ້ອງນ້ອງຫ້ອງນ້ຳນີ້ແມ່ນເບິດ. ດົນເຕີບແລ້ວ ດົນເຕີບແລ້ວ. ນີ້ຄືແບບວ່າເຮົາປ່ຽນແຕ່ອັນຝາຊື່ໆ ແລ້ວກະເກາະຊານອອກມາ. ເປັນເຮືອນຫຼັງເກົ່າ. ແມ່ນ ເປັນເຮືອນຫຼັງເກົ່າ ບໍ່ໄດ້ເຮັດໃໝ່ ເປັນຫຼັງເກົ່າ ແຕ່ວ່າເຮົາປ່ຽນຝາອອກ. ແຕ່ກີ້ເປັນຝາໄມ້. ໃຜຈະເພິ່ນ ເອື້ອຍລາວບໍ່? ອັນນີ້ບໍ່? ໝູ່ຄູ່ເພິ່ນ ຄຸນຄູ ຄຸນຄູ. ສະບາຍດີແມ່ ເປັນຈັ່ງໃດ ໄຂ້ແດ່ລະບໍ່? ເຈັບຫົວ. ເປັນໄຂ້ເນາະ ເປັນໄດ້ຈັກມື້ລະ? ສອງມື້. ສອງມື້. ເນາະ ບອກກັບຂອງເພິ່ນພັນຕິ ນ້ຳແຈ່ວ. ຍັງຊິເຮັດຫຍັງອີກນະ? ໃຊ່ວ່າບໍ່ສຳບາຍ ບໍ່ເຮັດກະຢ່າ ບໍ່ເຮັດກະຢ່າ. ຈຸເຮົາມີກັບເຂົ້າຢູ່ ເຈົ້າບໍ່ເຮັດກະຢ່າ. ອີຫຍັງ ເຮັດຫຍັງ? ຊິເອົາໝາກແຕງ. ເອົາໝາກແຕງ. ໂດຍ. ເອົາຢູ່ໃສ? ເອົາຢູ່ໃນສວນຫັ້ນບໍ່? ໂດຍ. ເຈົ້າບໍ່ເຮັດກະຢ່າແມ່ ອັນ ບໍ່ເຮັດກະຢ່າ ບໍ່ເຮັດກະຢ່າ ເປັນໄຂ້ຢູ່ ເປັນໄຂ້ຢູ່ ບໍ່ເຮັດກະຢ່າ. ໂອ້ຍເນາະ ໃຫ້ທາງສາວຄູຕຳດູ. ສະບາຍດີສາວຄູ. ໂອ້ຍເນາະ ບໍ່ໄດ້ໄປສອນ ບໍ່ໄດ້ໄປສອນລູກສິດບໍ່ມື້ນີ້? ບໍ່. ບໍ່ໄດ້ໄປ. ຂຶ້ນໄປຕຳໄອ້ແຈ່ວໃຫ້ກິນນະໄປ. ລາວຊິເກັບໝາກແຕງ. ເກັບໝາກແຕງໃຫ້ເຈົ້າ ນຳກັນນີ້ນະ. ແມ່ນ. ໄປກິນກັບອັນພິກຊີ້ນແຫ້ງແນ່. ໂດຍ. ອີໄກບໍ່ເຮືອນເພີ່ມນີ້? ໄກເຕີບ ບ້ານດົງ. ເຮົາຜ່ານມາແລ້ວ. ບໍ່ແລ້ວ ຍັງເນາະ. ຊິໄປຫຼັກ. ແມ່ນ ຂຶ້ນໄປອີກ. ຈ້າເລີ ລາວກຳລັງເກັບ ຈ້າເລີ ແມ່ນບໍ່? ບໍ່ແມ່ນລະ. ອີຫຍັງກໍອອກແຕງນີ້? ຈາໄກ ກະແລນ. ຈາໄກເລີ. ຈາໄກເລີ. ມັນຕ້ອງແບບຫັນລີ້ນນຳເນາະ. ແຮໄດ້ຈ້ະ ເພິ່ນເອີ້ນແນວໃດແຮນະ? ມະນາວ. ມະນອງ. ມະນອງ. ຂຶ້ນມາຢູ່ພີ້ຈັກເດືອນໜຶ່ງ ໄດ້ຫຼາຍຄຳຢູ່ຈັກ. ໄດ້ຢູ່ດອກ ຄັນເຮົາແບບວ່າເຮົາອັນ ແບບວ່າເຮົາຕັ້ງໃຈແບບວ່າໃຫ້ເພິ່ນສອນນະ ອັນນັ້ນໄດ້ເດ້. ມະນອງ ມະນອງກໍຄືແຮ. ມະນອງ ມະແນງມັບ. ແຮກໍຄືມະນອງ. ມະນອງ ມະແນງມັບເດ້ຊະ ໝູຫົວ. ມະນອງ ມະແນງມັບຄືຫຍັງ? ຕາຍແລ້ວ. ມະນອງ ມະແນງມັບ ໂຢ ໃກ້ໄດ້ຫັ້ນເນາະ. ຫັ້ນນະ ໝາກໃຫຍ່ຫົວນະ. ໄດ້ທາງລຸ່ມ. ນີ້ກໍເຕະຕໍ່ ຄຳອະໄລ? ຫຶ? ໂອ້ ຍອມເຕະຕໍ່. ເຂົ້າໄປນີ້ກໍເປັນໝູ່ບ້ານ ໝູ່ບ້ານໜຶ່ງບໍ່? ຊຸດເທົ່ານີ້ ຊຸດໝູ່ບ້ານນີ້ລະ ມີ ໄປພຸ້ນກໍເປັນເຊ. ໂອ້ ຮອດບໍ່ 20 ຫຼັງຄານີ້? ກວ່າແລ້ວອະ. 70 ປາຍ. ໃຫຍ່ຢູ່ເດ. 70 ປາຍ ຮອດບໍ່ 70 ຫົວ? 74. ໃຫຍ່ ໃຫຍ່ ໃຫຍ່ກວ່າບ້ານຂ້ອຍອີກ. ພໍແລ້ວນະ. ພໍແລ້ວ. ຮະ? ບໍ່ ເອົາໃຫ້ ເອົາໃຫ້ ເອົາໃຫ້ຜູ້ບ່າວຫວຽດນຳບໍ່? ຖ້າມີຜູ້ບ່າວແລ້ວບໍ່? ນີ້ຜູ້ບ່າວຫວຽດລະ. ໃຊ່ ຜູ້ບ່າວຂ້ອຍ. ແມ່ນບໍ່? ໃຜມາວາງລະເບີດຢູ່ນີ້? ຫື? ອື້ຫື ກິນໄມ່ໄຫວອະ. ປ້າ ໄອ້ພຸ້ນກໍແມ່ນ ໝຸນເຂົ້າຕິ. ບໍ່ ຜັກຂີ້ເຫຼັກອ່ອນຄັກແທ້ນີ້ ໃຫ້ລຸງເຮີມຕຳເດ້ ໃຫ້ລຸງເຮີມແກງເດ້ ຜັກຂີ້ເຫຼັກອ່ອນຄັກ. ຮະ? ລຸງເຮີມຫາຊິລົງວານນີ້. ຍັງບໍ່ທັນໄດ້ຂຶ້ນມາ. ມື້ອື່ນມື້ຮືພຸ້ນແຫຼະລາວຂຶ້ນມາ. ຈັກເປັນເອື້ອຍຈັກເປັນນ້ອງ ເຈົ້າຈັກປີແຫຼະ? ຮະ? ເຈົ້າຈັກປີແຫຼະ? ຂ້ອຍອະ 19. ນ້ອງ 19 ເນາະ. ເຈົ້າຈັກປີຈະ? ເຮົາຮະ? ແມ່ນ 20. 20. ລື່ນປີໜຶ່ງ. ລື່ນປີໜຶ່ງ. ຮຽນຈົບແລ້ວບໍ່? ບໍ່ໄດ້ຮຽນ. ບໍ່ໄດ້ຮຽນ. ເອົາຜົວກ່ອນ. ຜົວກ່ອນ. ເອົາຜົວແລ້ວ. ເອົາແລ້ວປະແລ້ວ. ຊິເອົາໃໝ່ອີກບໍ່ວະ? ຍັງແຕ່ທັນໄດ້ເອົາໃໝ່ແລ້ວເນາະ. ບໍ່ມີຄົນມັກ. ບໍ່ມີບໍ່? ແມ່ນວ່າ ແມ່ນເລືອກບໍ່? ບໍ່ໄດ້ເລືອກ. ຮະ? ແຕ່ວ່າບໍ່ມີຄົນມັກ. ຄືຈັ່ງວ່ານ້ອງນິວສົນໃຈຢູ່. ນ້ອງນິວອີກແລ້ວ. ນ້ອງນິວ. ໄດ້ຍິນຊື່ນ້ອງນິວຂຶ້ນມາເລີຍ. ກໍມີເກືອບຄູ່ບ້ານ ແຕ່ເຊໂນຮອດເຊໂປນດີກວ່າ ມັກຈົນເບິດ. ຕາຍແລ້ວ. ບໍ່ໄດ້ ລາວມີຄົນມັກແລ້ວເດ້. ໄປໃສກໍມີແຕ່ຄົນມັກແລ້ວ. ເຮົານີ້ມີແຕ່ຄົນຊັງເຮົານີ້ເນາະ. ມີແຕ່ຄົນຊັງເຮົານີ້. ພໍແລ້ວ ພໍແລ້ວ. ຝົນຕົກມາໄດ້ກິນໄອ້ນີ້ກຸກກຸກກົວເລີຍເນາະ. ກິນດິນ ຈັກກິນດອນຕິ. ຈັກກິນຫຍັງແຫຼະ ບໍ່ຄ່ອຍເບິ່ງນີ້ ບໍ່ແມ່ນກິນດິນແຫຼະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ພຸ້ນແຫຼະພີ່ນ້ອງເອີຍ ຢູ່ເຮືອນລຸງເຮີມພຸ້ນແຫຼະເນາະ. ໄປ ເຮົາວ່າກັບກ່ອນເດີບັດນີ້ເດີ. ເຂົ້າກ່ອນ. ເອີ ເຂົ້າກ່ອນໜ້ອຍ. ຢ່າລະ ມັນຄ່ຳມັນມືດແຫຼະ ກັບກ່ອນ ມື້ໜ້າຊິມາກິນນຳ. ສະບາຍດີເດີ. ເນາະ ກັບກ່ອນ ກັບກ່ອນ ໄປພີ່ນ້ອງເອີຍ.